ໄຫ້ແລ້ວຂ້ອຍວ່າ. ນີ້ໃສ່ເມື່ອຍ ເມື່ອຄືນນີ້ເປັນຫວັດປວດຫົວໜ້ອຍໜຶ່ງ. ໂອ້ ລະວ່າໄຫ້ຜົວຮ້າຍ. ຫັ້ນ ແມ່ນອີ່ຫຼີ. ໂອ້ ມັນຄືມາແດດແທ້ເນາະ. ບ້ານຊິໄດ້ ຈັກຊິວ່າແນວໃດລະ. ໂທຫຼິ້ນນຳພໍ່ຈ້ອຍຢູ່ບໍ່ຊັ້ນນະ? ບໍ່ ຊ່ວງນີ້ບໍ່ໄດ້ໂທ. ເລີຍຫຼິ້ນໂທລະສັບຫຼາຍ ເພາະຊ່ວງນີ້ລະ ອ້າຍບອຍຮ້າຍບໍ່? ບໍ່ກ່ຽວກັນ ມັນບໍ່ມີນິດແດ່. ແລ້ວ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂດຍ ພີ່ນ້ອງເອີຍ ກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພາບຂຶ້ນມານີ້ກະຕອນເຊົ້າຂອງວັນອັງຄານ ວັນທີ 3 ຫຼືທີ 4 ບໍ່ເຖົ້າ? ມື້ນີ້ວັນທີ 3 ທີ 4 ນີ້ລະ ບ່າວວັດກະລືມແລ້ວ ປະມານວັນທີ 3 ພີ່ນ້ອງເອີຍ. ກະມີ FC ຄອມເມັນຢາກຮູ້ຂ່າວຄາວເລື່ອງດິນດອນຕອນຫຍ້າຂອງນ້ອງແຕ ພີ່ນ້ອງ ວ່າເປັນແນວໃດ ຂາຍໄດ້ແລ້ວບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ລາຄາເທົ່າໃດ ເພິ່ນວ່າ. ອັນນີ້ເຮົາກໍບໍ່ຮູ້ລາຍລະອຽດເດີພີ່ນ້ອງເດີເນາະ ເພາະວ່າເຮົາກໍລໍຕິດຕາມຂ່າວເບິ່ງຄືກັນ ລໍນ້ອງແຕເພິ່ນໂທມາບອກຢູ່ ແຕ່ວ່າເປັນຫຍັງເພິ່ນຄືງຽບໄປມື້ໜຶ່ງສອງມື້ແລ້ວພີ່ນ້ອງເອີຍ ຫຼືວ່າແນວໃດພີ່ນ້ອງເນາະ. ມື້ນີ້ເຮົາລະຊິໂທຫານ້ອງແຕເບິ່ງສາກ່ອນເນາະ ວ່າໄດ້ຂາຍແລ້ວລະບໍ່ ລາຄາເທົ່າໃດຫັ້ນນະເນາະ. ພີ່ນ້ອງເອີຍ FC ກະຜູ້ຢາກຮູ້ກະມີ ຜູ້ບໍ່ຢາກຮູ້ກະມີ ຫຼາຍຄົນ ຫຼາຍຄິດ ຫຼາຍຈິດ ຫຼາຍໃຈ ພີ່ນ້ອງເອີຍ. ແຕ່ລະຄົນຄວາມຄິດມັນບໍ່ຄືກັນ ເຮົາກະຢາກຮູ້ ເຮົາກະໄດ້ຜູ້ໜຶ່ງລະເຮົາຢາກຮູ້ເນາະ ວ່າສອດຮູ້ສອດເຫັນບໍ່ເລື່ອງຊາວບ້ານ. ອັນນີ້ກະຍອມຮັບເນາະ ເພາະວ່າເລື່ອງຂ່າວຄາວທີ່ເຮົາຕິດຕາມມາແຕ່ດົນເຕີບແລ້ວຫັ້ນນະ ເຮົາກະເລີຍຢາກຮູ້ເນາະ ບໍ່ປະຕິເສດ FC ຂໍ້ນີ້ກະໄດ້ພີ່ນ້ອງເອີຍເນາະ. ເອົາ ບາດນີ້ ເພື່ອບໍ່ເປັນການຊັກຊ້າເສຍເວລ່ຳເວລາເດ້ພີ່ນ້ອງເອີຍເນາະ ກະຊິໄດ້ໂທຫາທາງນ້ອງແຕຖາມຂ່າວເບິ່ງກ່ອນ ເປັນແນວໃດຄືງຽບໄປພີ່ນ້ອງເອີຍ. ບ່າວວັດກະຕື່ນຕອນເຊົ້າຍັງຫົວຫຍຸ້ງຫົວຍອງຢູ່ພີ່ນ້ອງເອີຍ. ຊິໄດ້ຕິດຕໍ່ຫາເບິ່ງນ້ອງແຕກ່ອນ ເປັນແນວໃດ ເພິ່ນຊິຮູ້ຢູ່ບໍ່ ເພິ່ນຄຸຍກັບຜູ້ໃຫຍ່ລົງໂຕແລ້ວບໍ່ ຫຼືວ່າແນວໃດ ອັນນີ້ກະໄດ້ເນາະ. ໄປໂທເບິ່ງກັນເລີຍພີ່ນ້ອງເນາະ. ດີເດີນ້ອງແຕ. ໂດຍ ສະບາຍດີ. ເອົ້າ ໄຫ້ຫຍັງບາດນີ້? ບໍ່ໄດ້ໄຫ້. ເບິ່ງອອກກ່ອນ ບໍ່ໄດ້ໄຫ້ ຄືດັງແດງເດ້ຊະ. ໂອ້ຍ ນີ້ມັນບໍ່ໄດ້ແດງ ມັນແດດສ່ອງ. ເອີ ເປັນແນວໃດຄູ່ມື້ນີ້ຄືງຽບໄປແທ້? ບໍ່ມີເນັດໄດ໋. ບໍ່ມີອິນເຕີເນັດ. ໂອ້ຍ ແລ້ວຄືມີຊະບາດນີ້? ເຊື່ອມ. ເປັນແນວໃດນ້ອງແຕ ຂາຍໄດ້ແລ້ວບໍ່ດິນນະ? ອັນນີ້ກໍບໍ່ຮູ້ເນາະ. ອ້າວ ເຮັດໃດຈັ່ງບໍ່ຮູ້ບາດນີ້? ເຟສນ້ອງມັນເຂົ້າບໍ່ໄດ້ເດ້ ເຟສໂຕນັ້ນນະ. ຢາກຂາຍຫຼາຍປານໃດກໍນ້ອງແຕດິນນະ? ບໍ່ຮູ້ເດ້. ອ້າວ ເຮັດໃດຊິໄດ້ຂາຍ ຈະບໍ່ຮູ້? ເພາະວ່າແມ່ເພິ່ນແລ່ນໃຫ້ ອັນນີ້ກໍບໍ່ຮູ້ນຳເພິ່ນນະ ເພິ່ນຂາຍເທົ່າໃດ. FC ຂ້ອຍຫຼາຍຢູ່ແຖວໃກ້ນີ້ ເຂົາຖາມຢູ່ ເພິ່ນວ່າຈະຂາຍນະ ຂາຍເທົ່າໃດເພິ່ນວ່າ ຂ້ອຍກໍບໍ່ຈັກແລ້ວວ່າ. ດຽວຊິຖາມນ້ອງແຕ ຮະ? ໂທຫາແມ່ເດ້. ມີເຟສເພິ່ນບໍ່? ບໍ່ເດ້. ບ່າວໂອລິອັນເດ ເພິ່ນມີຢູ່. ແມ່ຄົນໃດລະ? ມັນຫຼາຍຄົນໃດ໋. ໂຕເພິ່ນຊື້ດິນໃຫ້ນ້ອງເລີຍຫັ້ນແຫຼະ. ອັນນີ້ກະບໍ່ໄດ້ແຊັດຫາເພິ່ນແຕ່ດົນແລ້ວ ເພາະວ່າເຟສນ້ອງເຂົ້າບໍ່ໄດ້. ເອື້ອຍຈູລີນະບໍ່? ຮະ? ເອົາ ເຮັດຫຍັງກັບກ້ອງນະ? ນ້ອງແຕແປກໆເດີບາດນີ້. ໄຫ້ແລ້ວຂ້ອຍວ່າ. ນີ້ໃສ່ເມື່ອຍ ເມື່ອຄືນນີ້ເປັນຫວັດປວດຫົວໜ້ອຍໜຶ່ງ. ໂອ້ ລະວ່າໄຫ້ຜົວໄຫ້. ຫັ້ນ ແມ່ນອີ່ຫຼີ. ໂອ້ ມັນຄືມາແດດແທ້ເນາະ. ບາດຊິໄດ້ຂາຍ ບໍ່ໄດ້ຂາຍແລ້ວ ສະຄັນວ່ານະ ຄັນຂາຍເຈົ້າກໍຮູ້ຈັກແລ້ວເນາະ. ບໍ່ຮູ້ແຫຼະ ເພາະວ່າບໍ່ໄດ້ແຊັດຫາເພິ່ນ ເພາະວ່າເຟສນ້ອງເຂົ້າບໍ່ໄດ້. ເຟສໃຜແທ້ໂຕນີ້ນະ? ເຟສອ້າຍບອຍ. ໂຕນີ້ນະເນາະ. ອ້າຍບອຍແສນດີບໍ່ໂຕນີ້? ບອຍແສນດີແຫຼະໂຕນີ້. ນັ້ນລະຂອງແນວ ອັນ ທ່ຽວປຸດອອກປຸດເຂົ້າ ປ່ຽນເຟສນັ້ນເຟສນີ້ຢູ່ ມັນກະເຂົ້າຍາກລະ. ບໍ່ໄດ້ ອັນນີ້ນະ ເຄື່ອງນີ້ຫຼິ້ນເຟສດຽວ. ໂອ້. ເຄື່ອງນັ້ນກະຄືກັນ ເຟສດຽວ ອີດນ້ອງເຂົ້າຫຼິ້ນເຟສໂຕນັ້ນ ບາດແລ້ວມັນກະເດ້ງອອກມາເຂົ້າເຟສຄົນອື່ນ ແລ້ວກະມັນເຂົ້າບໍ່ໄດ້ ມັນໃຫ້ໃສ່ລະຫັດ ແລ້ວກະນ້ອງກະເລີຍເຂົ້າເຟສເກົ່ານ້ອງ. ຈັກຊິວ່າແນວໃດລະ ໂທຫຼິ້ນນຳພໍ່ຈ້ອຍຢູ່ບໍ່ຊັ້ນນະ? ບໍ່ ຊ່ວງນີ້ບໍ່ໄດ້ໂທ. ເລີຍຫຼິ້ນໂທລະສັບຫຼາຍ ເພາະຊ່ວງນີ້ລະ ອັນ ອ້າຍບອຍຮ້າຍບໍ່? ບໍ່ກ່ຽວກັນ ມັນບໍ່ມີເນັດແດ່. ແລ້ວເຕີມເນັດເທື່ອລະ 10 ພັນ 20 ພັນ ມັນລະເບິດໄວເນາະ. ເຕີມເທື່ອລະສອງໃບ ສອງໃບ 20 ພັນ. ບາດນີ້ລະ ນີ້ນ້ອງແຕ 2 ແສນ. ໃຜລະຊິເຕີມໃຫ້ ບ່າວບອດບໍ່? 2 ແສນລະ ມັນອັນ ຊິບອກວິທີສະໝັກ ສະໝັກເປັນລາຍເດືອນ ຫຼິ້ນໂລດເຊື່ອມພັນເຄື່ອງກໍບໍ່ເບິດ. ບ່າວບອດບໍ່ຊິເຕີມໃຫ້? ຊິເຕີມໃຫ້ຢູ່. ຢ່າຢືມ ມາໃສຢືມ ຕູດກ່ອນ ມັນບໍ່ມີເງິນແຫຼະຊ່ວງ. ເຕີມ ຄັນສົມມຸດສະໝັກຫຼິ້ນເຟສນີ້ ແສນໜຶ່ງກໍພໍ ສະໝັກເຕີມ ເບິດບໍ່ແສນໜຶ່ງ? ຈັກແລ້ວ ບໍ່ເຄີຍເຕີມ. ແສນໜຶ່ງກໍເຄີຍສະໝັກບໍ່ລະ? 95 ພັນໜຶ່ງ ບໍ່ຮອດແສນຊ້ຳ ເພາະວ່າ. ເອົ້າ 95 75 ມັນບໍ່ມີເງິນນີ້ແຫຼະດຽວນີ້ ອຸກໃຈແຕ່ນຳເງິນນີ້ດຽວນີ້. ຄັນເຕີມເທື່ອລະ 10 ພັນ 20 ພັນ ແຮງເປືອງ. ແມ່ນຫັ້ນແຫຼະ. ສອງມື້ເບິດ ສອງມື້ເບິດເນາະ ຫຼືບໍ່ຮອດສອງມື້ຄັກບໍ່? ບໍ່ຮອດ ເທື່ອກໍຄັນແມ່ນວ່າເຊື່ອມກັນກໍມື້ດຽວ. ມັນຊິເປັນບໍ່ແບບນັ້ນເນາະ? ແມ່ນຫຍັງເອື້ອຍ ບໍ່ໄດ້ໄປຂາຍເຄື່ອງບໍ່ມື້ນີ້? ມັນຮ້ອນ ລະບໍ່ໄດ້ໄປແລ້ວຂາຍເຄື່ອງ. ຂາຍເສື້ອຜ້າ ມັນຮ້ອນລະບໍ່ໄດ້ຂາຍແລ້ວເດ້. ອາກາດມັນຮ້ອນລະຄູ່ມື້ນີ້. ແມ່ນແລ້ວແຫຼະ. ດຽວຂ້ອຍໄປຂໍເງິນນຳເມຍມາເຕີມໃຫ້ເດີ. ເວີ ເອື້ອຍເອີຍ ລະວັງດີໆເດ້ ຢ່າໃຫ້ລາວເດີ ລາວຊິຂໍຫຼາຍນະ. ໂຢ ໃຫ້ເຈົ້າຕິດຕາມຂ່າວ ອ້າຍກໍຊິຕິດຕາມຂ່າວນຳເດ້. ເຈົ້າຈັ່ງຊິໄດ້ຮູ້ຈັກບັດຂາຍດິນນັ້ນເດ້. ຖາມບ່າວບອດເດ້. ເອົ້າ ຂ້ອຍແຮງບໍ່ຈັກແລ້ວ. ຖາມບ່າວໂອລິຫັ້ນເດ້ ຖາມນ້ອງເຈົ້ານະ. ລາວກໍຊິຮູ້ຈັກບໍ່? ຈັກແລ້ວ ຂະໜາດນ້ອງຍັງບໍ່ຮູ້ເນາະ. ຄືໄດ້ຍິນແວ່ວໆຢູ່ວ່າ ແຕ່ຂ້ອຍກໍບໍ່ແນ່ໃຈປານໃດນະ. ໄດ້ຍິນແນວໃດ? ເຈົ້າກໍບໍ່ຢາກບອກຊື່ໆ ຂ້ອຍວ່ານະ. ບໍ່ຮູ້ອັນນີ້ ຕັ້ງແຕ່ລົມກັບເບົາໂອລິມື້ນະ ແຕ່ກໍບໍ່ໄດ້ອັນນັ້ນ ແຕ່ກໍໂທລະສັບນ້ອງກໍເຂົ້າເຟສບໍ່ໄດ້ ກໍເລີຍບໍ່ຮູ້ເລີຍ. ຂ້ອຍໄດ້ຍິນແວ່ວໆວ່າ ທັງດິນ ທັງເຮືອນນີ້ 150,000 ແມ່ນບໍ່? ກໍບໍ່ໄດ້ຖາມລາຄາກັບເພິ່ນ. ພໍຊື້ເດ້ເນາະ. ຖ້າແມ່ນມີເງິນຫັ້ນນະ. ຊື້ເອົາແຫຼະ. ຖ້າແມ່ນມີເງິນກໍພໍຊື້ຢູ່ ເພາະວ່າດິນມັນ 40 ຄູນ 40 ມັນກວ້າງໄດ໋. ຖ້າດິນພຽງບາດນີ້ບໍ່ໄດ້ເປັນໂສກເປັນເຫວ. ໂອ້ຍ ຕັ້ງແຕ່ຫົວຫຍຸ້ງຫົວຫຍອງແຖມບັດໄຫ້. ໂອ້ ເນາະ ມັນແດດ. ຮະ? ບໍ່ມີວ່າກ້ອງນີ້ມັນແດດ. ໂອ້ ບໍ່ໄປທາງໃດບໍ່ມື້ນີ້? ບໍ່ໄດ້ໄປໃສແລ້ວ ຮ້ອນແດດ ໄປທີ່ໃດກໍຮ້ອນ. ຝົນບໍ່ໄດ້ຕົກບໍ່? ບໍ່ ຮ້ອນແດດ ຄັນຊິຂີ່ລົດໃຫຍ່ໄປຄູ່ມື້ພັດບໍ່ມີເງິນເຕີມນ້ຳມັນຕັ້ງແຕ່. ຊ່ວງນີ້ຄືບໍ່ເຫັນເອົາຄລິບລົງເນາະ ຊ່ວງນີ້? ບໍ່ລົງແລ້ວ ບໍ່ໄດ້ລົງ ບໍ່ໄດ້ຄ່ອຍລົງ ເມື່ອຍຢູ່. ເມື່ອຍແນວໃດແຫຼະ? ເມື່ອຍນຳບໍ່ມີຄລິບລົງນີ້ແຫຼະ ຈັກຊິໄປຖ່າຍຢູ່ຊິໃດ. ກະຖ່າຍເອົາເມຍຕົວເອງຫັ້ນເດ້ລົງ ບໍ່ມີ ຖ່າຍເອົາເລື່ອງໃດນະ? ຖ່າຍເອົາເອື້ອຍເດ້ລົງ. ຖ່າຍລາວຫຼິ້ນໂທລະສັບກັບລູກນີ້. ເຄື່ອງກໍບໍ່ໄດ້ໄປຂາຍ. ບໍ່ ຜູ້ໃຫຍ່ນະໄປ ຜູ້ນ້ອຍລະຍັງບໍ່ໄປ ມື້ໄປມື້ບໍ່ ຜູ້ນ້ອຍກໍໄດ້. ເອົາ ບໍ່ແມ່ນຮຽນກັບບ້ານເລີຍບໍ່? ຮຽນກັບບ້ານນີ້ແຫຼະ ແຕ່ວ່າເຂົາບໍ່ໄປ ມັນນ້ອຍ ໃຫ້ຜູ້ໜຶ່ງຄົນ 3-4 ປີ ມື້ເຍີຍ ຮຽນຢູ່ໂຊນບ້ານພຸ້ນເນາະ. ເທິງສຸດພຸ້ນໂຮງຮຽນຫັ້ນ ຕັ້ງແຕ່ ເປັນໃດ ໂທຫຼິ້ນນຳຕິກມິກຢູ່ບໍ່ ຕັ້ງແຕ່? ເພິ່ນໂທມາຢູ່ ຫາກບໍ່ໄດ້ຮັບເພິ່ນ. ໂທມາຄືບໍ່ເຫັນເລີຍ ເພິ່ນບໍ່ໄດ້ເວົ້ານຳ ມີແຕ່ໂທມາຊື່. ໂທມາແລ້ວກໍຄ້າງສາຍໄວ້ ກໍແລ່ນຫຼິ້ນຕິ. ນ້ອງຕິກມິກເຈົ້າລ້ຽງແຕ່ນ້ອຍໆ ຄິດຮອດເຂົາແລ້ວເນາະ ນ້ອງແຕເນາະ. ຄິດຮອດແລ້ວ ອົດເອົາ. ລາວຊິເປັນສາວແລ້ວເດ້ ຜູ້ຫົວແດງນະ. ນ້ອງມິກບໍ່ ຜູ້ຫົວແດງ? ຫົວແດງ. ຕິກ ຫານີ້ວ່າບໍ່ມາຫາ ເພິ່ນມາຫາ ກະຕຸກ ກະຕຸກ. ເອົ້າ ໃຜມານະ? ໄປເອີຍ ໄປ ຄົນຢູ່ບ້ານນີ້ແຫຼະ. ມາຫາ ອອກມາດູ. ຖາມກໍບໍ່ຮູ້ຫຍັງ ນ້ອງແຕກໍໄດ້ FC ຄອມເມັນຂ້ອຍຢູ່. ນີ້ ເພິ່ນຢາກຮູ້ເປັນໃດ ໂທຖາມນ້ອງແຕໃຫ້ແດ່ຢູ່. ນ້ອງບໍ່ໄດ້ໂທຫາເພິ່ນວ່າແນວໃດ. ໂອ້ ແປວ່າຄັນແລ້ວວຽກເພິ່ນກໍໂທຫາແຫຼະເນາະ. ອັນນີ້ກໍໄດ້ ຄາວຽກບໍ່ນີ້ ຫຼຽວງວາກຊ້າຍງວາກຂວາຢູ່. ຢ່າເບິ່ງ ເບິ່ງ ກວາດ ລະວ່າລະຫວາດລະແວງ ຢ່າຄືຢ້ານຄົນເຫັນແທ້ຊີ້ດອກ. ເຫັນຫຍັງ ຄົນບໍ່ໄດ້ອຶດດອກຢູ່ເຮືອນນີ້. ພາກັນກິນເຂົ້າເຊົ້າຍັງ ຕັ້ງແຕ່ບັດນີ້? ຍັງ. ຮະ? ຍັງ. ຊິທ່ຽງລະຍັງວ່າບໍ່ກິນເຂົ້າຢູ່ ໂພດໂພເຕີບ. ເອົາ ຄ້າງເລີຍບາດນີ້ແຮງເຕັກ. ເອົາແລ້ວ ໂທລະສັບຄ້າງ. ມາບໍ່ແຮງບໍ່ ເນັດຫຼຸດບໍ່? ມັນບໍ່ແຮງ. ເຊື່ອມເອົານຳເຂົາບໍ່ດຽວນີ້ນະ ຫຼືວ່າເຕີມສະໝັກໃໝ່? ເຕີມເປັນໃບຫັ້ນແຫຼະ. ເຕີມເປັນໃບເລີຍ. ດຽວເບິດຮອບນີ້ອ້າຍ ບໍ່ໄປຫາໝູ່ເນາະ ມຶງບໍ່ໄປຫາໝູ່. ວານນີ້ບໍ່ໄດ້ໄປຖ່າຍຄລິບຊ້ຳ. ພາເຂົາໄປອັນນັ້ນ ອີພອຍມາແລ້ວບໍ່? ກູບອກໃຜ ພີ່ນ້ອງຊວນໄປວັດ ເຈົ້າເຄີຍໄປວັດ ວັດພະໂພນນະ? ຍັງບໍ່ໄດ້ໄປ ຍັງບໍ່ໄດ້ໄປຢູ່. ບໍ່ເຄີຍໄປເທື່ອນີ້? ເຄີຍໄປຢູ່ຫາກ 2 ປີເດ້ ບໍ່ໄດ້ໄປ 2 ປີ 3 ປີເດ້. ເອົາ ຖ້າໂອເຄຊະນ້ອງແຕ ຄັນບໍ່ຮູ້ກໍໄດ້ ບັດຮູ້ແລ້ວກໍຈັ່ງຂ່າວແດ່ ຂ້ອຍກໍຈະຂ່າວໃຫ້ FC ເບິ່ງ. ອັນນັ້ນໂລດ ບາດນີ້ຫາກິນເຂົ້າໂລດ. ໂອເຄ. ຊ່ວຍໜ້າຫວີຜົມແດ່ເດີ ຫົວຫຍອງນະ. ຊ່ວຍແລ້ວໜ້ານະ ຍັງບໍ່ໄດ້ຫວີແຕ່ຜົມ. ຍັງບໍ່ໄດ້ຫວີແຕ່ຜົມ. ເອົາ ໂອເຄຊັ້ນນະ. ອ້າວ ພີ່ນ້ອງ ໄດ້ຄຸຍເບິ່ງກັບທາງນ້ອງແຕເປັນທີ່ຮຽບຮ້ອຍແລ້ວ ເພິ່ນກະບໍ່ຮູ້ເປັນຫຍັງມື້ນີ້ ດູເບິ່ງສີເຫງົາໆຈັກໜ້ອຍພີ່ນ້ອງ ຫຼືວ່າຕອນເຊົ້າຫາກະຕື່ນນອນບໍ່ ຫຼືວ່າແນວໃດ ອັນນີ້ກະໄດ້ພີ່ນ້ອງເອີຍເນາະ. ກະຄືສະຫຼຸບໄດ້ເລື່ອງດິນດອນຕອນຫຍ້າ ນ້ອງແຕກະຍັງບໍ່ຮູ້ລາຍລະອຽດ ຫຼືວ່າລາວບໍ່ຢາກເວົ້າຫຼາຍ ກະມີພີ່ນ້ອງເອີຍເນາະ. ແຕ່ວ່າຍັງຂາຍບໍ່ໄດ້ທີ່ແນ່ໆນະ ຕາມທີ່ນັ້ນ ຖ້າຂາຍໄດ້ນ້ອງແຕໜ້າຈະຮູ້ແລ້ວເນາະ. ລາຄານີ້ບ່າວບອດກະພໍໄດ້ຍິນຄ່າວໆຢູ່ວ່າ 150,000 ທັງເຮືອນທັງດິນນະ. ມັນກະພໍຊື້ໄດ້ລະພີ່ນ້ອງເອີຍ ມັນກະບໍ່ໄດ້ໄກບ້ານໝູ່ບ້ານປານໃດ ເພາະວ່າດິນນີ້ມັນຊິເປັນດິນທີ່ອາດຊິພຽງທີ່ລາບແດ່ຈັກໜ້ອຍພີ່ນ້ອງ ມັນກະເລີຍສົມຄວນກັບລາຄາມັນ. ແຕ່ຖ້າເປັນດິນຕິດຖະໜົນ ໂອ້ ເປັນລ້ານບາດພຸ້ນແຫຼ້ວ ມັນກວ້າງຊ່ຳນະ. ອັນນີ້ມັນຫ່າງຈາກຖະໜົນເຂົ້າໄປໄກເຕີບແລ້ວຫັ້ນນະ ຖະໜົນດຳນະ ທາງຢ່າງນະພີ່ນ້ອງ. ມັນກໍເລີຍເຮັດໃຫ້ລາຄາອາດຊິບໍ່ສູງປານໃດເນາະ ແຕ່ກໍຖືວ່າລາຄາທີ່ວາງໄວ້ນີ້ກະ ຖ້າແມ່ນຄວາມຈິງຕາມທີ່ບ່າວບອດເວົ້ານີ້ ສົມຄວນຢູ່ພີ່ນ້ອງເອີຍ ພໍໄປພໍມາເນາະ. ເອົາ ບາດນີ້ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບຄລິບລົງສາກ່ອນພີ່ນ້ອງເອີຍເນາະ. ມີຫຍັງຄືບໜ້າ ຫຼືວ່າແນວໃດ ເຮົາກໍຊິແຈ້ງ FC ອີກເທື່ອໜຶ່ງພີ່ນ້ອງເອີຍເນາະ ວ່າເປັນແນວໃດແນວໃດກໍໄດ້ ເພາະວ່າທາງເຮົາກໍ ເວົ້າງ່າຍໆຊະ ຊິຕິດຕາມໃຫ້ເບິ່ງຫັ້ນລະ ເພາະວ່າຊິໄດ້ເຕີມເນັດໃຫ້ນ້ອງແຕເບິ່ງກ່ອນຈັກ 100,000 ໃຫ້ລາວສະໝັກເປັນລາຍເດືອນໂລດ ເປັນຫຍັງຈຶ່ງເຕີມໃຫ້ ເພາະວ່າມັນຈັ່ງຮູ້ຂ່າວ FC ກໍໄດ້ຮູ້ຂ່າວ ບ່າວບອດກໍໄດ້ຄລິບໃຫ້ FC ຊົມນະເນາະ. ຊິໄດ້ຂໍເອົາເງິນນຳເມຍນີ້ແຫຼ້ວ ໄປຊື້ບັດໃຫ້ນ້ອງແຕກໍໄດ້ 100,000 ລາວໄປຂາຍເຄື່ອງມື້ຊືນມື້ໜຶ່ງນັ້ນບໍ່ ໄປຂາຍມື້ໜຶ່ງກໍຢຸດຫຼາຍມື້ ລາວກໍໄດ້ ມັນຮ້ອນ ໄປຂາຍແລ້ວມັນບໍ່ຄ່ອຍໄດ້ຂາຍ ໄປຂາຍເບິດມື້ເບິດເວັນໄດ້ແຕ່ເງິນດ້າມແສນສອງແສນແບບນີ້ ບໍ່ຄຸ້ມຄ່ານ້ຳມັນລົດຈັກຊາເລັ້ງລາວ. ຈັກຊິວ່າແນວໃດລະ ຫາເງິນກໍໄດ້ ບໍ່ແມ່ນເລື່ອງງ່າຍໆ ພີ່ນ້ອງເອີຍ. ເພາະເພິ່ນເງິນເດືອນຢູທູບຂອງບ່າວບອດກະປຶບ ຮອດວັນທີ 1 ກາຍໄປໃຊ້ລົດເລີຍ ໃຊ້ເງິນເມຍຂາຍເຄື່ອງມາໃຊ້ຈ່າຍກໍໄດ້ ມາຫຼຸດທຸດຖູຖູຫຍ້າ. ຄັນ FC ບໍ່ເບິ່ງຄລິບໃຫ້ ບໍ່ກົດໄລ້ໃຫ້ ແຮງເຕັກພີ່ນ້ອງເອີຍ ບໍ່ຈັກເຮັດແນວຊິສູ້ຕໍ່ຊີວິດ ກໍລົດລາງເຂົາກໍຊິເອົາຄືນຈ້ອຍ. ບໍ່ມີ FC ທ່ານໃດໃຈດີແດ່ບໍ່ເນາະ ອັນຖືກເລກ ອັນລອດຕະລີລາງວັນຫົກໂຕ ພໍຊິໄດ້ຢືມມາຜ່ອນລົດນີ້ພີ່ນ້ອງເອີຍ. ອັນນີ້ກໍເວົ້າຫຍອກ FC ພີ່ນ້ອງເອີຍເນາະ. ຖ້າເກີດວ່າທ່ານໃດເບິ່ງຄລິບ ຊົມຄລິບຂອງບ່າວບອດ ກົດໄລ້ກົດແຊ ສາທຸເນາະ. ຂໍໃຫ້ FC ຜູ້ນັ້ນຖືກລາງວັນທີໜຶ່ງ ໄດ້ເງິນເປັນຕື້ເປັນຕື້ ເປັນມະຫາເສດຖີດ້ວຍເທີ້ນ ສາທຸ. ສຳລັບຄລິບນີ້ຊິໄດ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ. ຈົບຄລິບແລ້ວ ບາຍບາຍ ໄປລະ ຄລິບໜ້າຈັ່ງວ່າກັນໃໝ່. ລໍເບິ່ງເດີ ຄລິບຊິເປັນຈັ່ງໃດພີ່ນ້ອງເອີຍ ພົບພໍ້ກັນຢູ່ໃສກໍໄດ້.